ຫຼັງຈາກທີ່ວ່າເຮົາສ້າງແຜນປີໄປແລ້ວເນາະ, ບັດນີ້ເຮົາກໍຈະມາສ້າງການຈັດຕັ້ງປະຕິບັດໂຄງການຕາມໄຕມາດເນາະ ຫຼືວ່າການຕິດຕາມໂຄງການເນາະ, ການຕິດຕາມໂຄງການເນາະ, ຕິດຕາມຕາມໄຕມາດເນາະ. ເຮົາກໍມາຄລິກເລືອກໂຄງການເຮົານີ້ເນາະ, ແຜນໂຄງການເຮົານີ້ເນາະ, ແລ້ວຫຼັງຈາກນັ້ນເຮົາກໍຕື່ມໃໝ່ຢູ່ນີ້ເນາະ, ໄຕມາດທີໜຶ່ງ ໄຕມາດທີໜຶ່ງ. ອັນນີ້ກໍຄືແຜນກິດຈະກຳເຮົາສ້າງໄປແລ້ວເນາະ, ກໍມີອຸປະກອນການຮຽນການສອນເນາະ, ອັນນີ້ແມ່ນລົງຕິດຕາມການຮຽນການສອນ. ເຮົາໄດ້ຂຶ້ນມານີ້ເນາະ ມີ 500,000 ມີເທົ່າໃດ ແລ້ວເຮົາຊິຈ່າຍເທົ່າໃດບາດນີ້? ສົມມຸດວ່າຈ່າຍ 10,000 ຊະ ຕາມແຜນທີ່ວ່າເຮົາຂຶ້ນມາເນາະ. ເງິນຊ່ວຍເຫຼືອລ້າ ເຮົາກໍຈ່າຍ 100,000 ໃນໄຕມາດໜຶ່ງນີ້ເນາະ. ໃນເບື້ອງນີ້ເດ ຈ່າຍ 200,000 ນີ້ຈ່າຍ ບໍ່ທັນຈ່າຍ ເຮົາກໍບໍ່ຕີໃສ່ເນາະ ຈ່າຍ 5,000 ກໍຈະເປັນ 350,000 ເນາະ. ອັນນີ້ຕິດລົບ ສັງເກດເບິ່ງຕິດລົບ ອໍ ເຮົາໃສ່ຫ້ອງຜິດເນາະ. ບໍ່ແມ່ນໃສ່ຫ້ອງຜິດ ເຮົາຕີກາຍເນາະ. ເຮົາຂຶ້ນແຜນມາ 10,000 ແຕ່ວ່າເຮົາມາຈ່າຍ 100,000 ເນາະ ກໍຖືວ່ານັ້ນ ເຮົາກໍບັນທຶກ. ຖືກແລ້ວເຮົາກໍຄລິກອອກມາເບິ່ງເນາະ. ເຫັນບໍ່? ເວລາເຮົາເລືອກໂຄງການທີ່ວ່ານີ້ ມັນກໍຈະມາໂຊໃຫ້ເຮົາເລີຍວ່າໄຕມາດທີໜຶ່ງມີຫຍັງແດ່ ເຮົາກໍຄລິກເຂົ້າເບິ່ງເນາະ. ໄຕມາດທີໜຶ່ງເຮົາຊິຈ່າຍຢູ່ປະມານເທົ່ານີ້ເນາະ. ຖ້າວ່າເຮົາສຳເລັດແລ້ວ ເຮົາກໍພຽງແຕ່ມາຄລິກອະນຸມັດ ແລ້ວກໍໃສ່ເລກທີຄືເກົ່າຫັ້ນແຫຼະເນາະ. ແລ້ວກໍລົງວັນທີ ແລ້ວກົດບັນທຶກ. ຖືວ່າສຳເລັດການສ້າງແຜນຈັດຕັ້ງປະຕິບັດຕາມໄຕມາດເນາະ. ບັດນີ້ເຮົາຢາກສ້າງໄຕມາດທີສອງບໍ ຫຍັງ ເຮົາກໍມາຄລິກຕື່ມໃໝ່ຄືກັນເນາະ ໄຕມາດສອງ. ຕ້ອງໄດ້ຢັ້ງຢືນກ່ອນເນາະ ຢັ້ງຢືນເນາະ. ຖືວ່າໄຕມາດທີໜຶ່ງເຮົາແລ້ວແລ້ວເນາະ ເຮົາກໍມາຄລິກບັນທຶກ. ຖືວ່າສຳເລັດເນາະ. ນີ້ເຮົາຢາກສ້າງໄຕມາດສອງ ເຮົາກໍມາຄລິກເລືອກຕື່ມໃໝ່ ໄຕມາດສອງເນາະ.